ສະໜາມບິນນີ້ໃຫຍ່ເນາະທຸກຄົນເນາະ ໃຫຍ່ອະລັງການ. ສະໜາມບິນຂອງຢູ່ຕົ້ນເຜິ້ງແຫຼະ ສະໜາມບິນຂອງຄາສິໂນຂອງສາມຫຼ່ຽມທອງຄຳນະ ເຂົາເຮັດເປັນສັນຍະລັກດອກງິ້ວເລີຍເດ້ນີ້. ໂອ້ ເຫັນບໍ່ ງາມໆ ໃຫ້ເສົາເປັນດອກງິ້ວເລີຍ ເຂົາເຮັດຄັກສຸດ. ມາຝາກເຄື່ອງເນາະ ຝາກເຄື່ອງໄປວຽງຈັນ ໃຊ້ເວລາພຽງຊົ່ວໂມງດຽວເນາະ ງ່າຍໆ ບໍ່ໄດ້ຄືແຕ່ກີ້ເນາະ ແຕ່ກີ້ຍາກຝາກເຄື່ອງ. ອັນນີ້ມຸມດ້ານນອກເນາະ ບ່ອນຈອດລົດ ຈອດລົດຈອດລາງພຸ້ນນະ. ໂອ້ ຄັກ ບັກກວ້າງໆເນາະ ເຂົາເຮັດເນາະ. ບ່ອນລານສະໜາມບິນກໍພຸ້ນແຫຼະ ຢູ່ທາງໃນພຸ້ນແຫຼະ ບ່ອນຍົນຈອດທາງໃນທາງພຸ້ນກັບທາງນີ້ ມີຫຼາຍບ່ອນເນາະ. ໂອ້ ລົມບັກແຮງວ່ະ ສົງໄສຝົນຈະຕົກແລ້ວ ເບິ່ງທ້ອງຟ້າມືດແທ້ມືດວ່ະ. ພາຊົມນະ ພາຊົມວິວ ຊົມບັນຍາກາດ ບັນຍາກາດຢູ່ສະໜາມບິນສາກົນບໍ່ແກ້ວ. ນີ້ ຄັກເນາະ. ໂອ້ ນີ້ທາງເຂົ້າບ່ອນນີ້ ທາງເຂົ້າຜູ້ໂດຍສານພາຍໃນປະເທດ ອັນນີ້ເນາະ. ພາຍນອກປະເທດຍັງບໍ່ມີເທື່ອເນາະ ມີແຕ່ພາຍໃນປະເທດ. ອັນພາຍນອກປະເທດມັນຈະຢູ່ປະຕູແຖວພຸ້ນພຸ້ນແຫຼະ. ໂອເຄເນາະ ດຽວເຮົາຊິກັບກ່ອນ ຊິກັບກ່ອນ. ແຕ່ຍັງບໍ່ເຄີຍໄດ້ເຂົ້າໄປ ຍັງບໍ່ໄດ້ເຂົ້າໄປຂີ່ເທື່ອເນາະ ຍົນຢູ່ນີ້ນະ. ວ່າມື້ໜ້າມີໂອກາດດີໄປຫຼິ້ນໄປທ່ຽວ ຄ່ອຍຂີ່ໄປ ໄປຫຼິ້ນໄປທ່ຽວ. ໂອເຄ ດຽວກັບກ່ອນທຸກຄົນ ດຽວຄລິບໜ້າມາຖ່າຍໃຫ້ເບິ່ງໃໝ່. ຢາກຖ່າຍທາງຢູ່ພຸ້ນໃຫ້ເບິ່ງເດ້. ໂອ້ ທາງຢູ່ພຸ້ນນະ ທາງມັນງາມໆ ມັນກໍດີກໍ ທາງ ແຕ່ວ່າຢາກເບິ່ງອະ ຢາກເບິ່ງເດ້ ພາໄປເບິ່ງກໍໄດ້. ທາງສາມຫຼ່ຽມ ເຂົາເຮັດມັນກໍດີທາງແຖວນັ້ນນະ. ວ້າ ເລນໃຜເລນມັນເຮັດຄັກສຸດ. ດຽວໃຫ້ເບິ່ງບັນຍາກາດແຖວນີ້ກ່ອນກໍໄດ້ທຸກຄົນເວີຍ. ນີ້ ຊົມບັນຍາກາດນຳກັນ. ໃຜທີ່ຍັງບໍ່ທັນໄດ້ມາສະໜາມບິນບໍ່ແກ້ວ ກໍເບິ່ງຄລິບວິດີໂອນີ້ກໍໄດ້ເນາະ ບໍ່ຈຳເປັນຕ້ອງມາດອກ. ດຽວໃຫ້ລົດຖ່າຍໃຫ້ເບິ່ງ. ໂອ້ ຫຼູຫຼາອະລັງການເນາະ. ຄັກໆໆໆໆ. ໂຫ ໂຫ ເປັນແມງໂຫຫັ້ນ ຫໍຄອຍສະໜາມບິນໂຫ. ນີ້ ໂອ້ ຍົນຈອດຫັ້ນ ອັນສະກາຍເວ ລາວສະກາຍເວ ເຫັນບໍ່? ລາວສະກາຍເວ ບ່ອນນັ້ນ ບ່ອນຍົນມາລົງອະ ບ່ອນຂຶ້ນບ່ອນລົງອະ. ມັນສ້າງເກັບລົດເກັບຍົນຢູ່ຫັ້ນ. ເອີ ຫົນທອງຫົນທາງແຖວນີ້ກໍຄັກ. ແຖວພຸ້ນກໍເຮັດສວນແມ່ນພຸ້ນແຫຼະ. ໂອ້ ຟາມງົວເດ້ພຸ້ນນະ ບັກກວ້າງ ຟາມງົວ. ທາງເຂົາເຮັດນີ້ ໂອ້ ທາງບັກດີໆ ທາງໄດ້ມາດຕະຖານ. ໄປທາງໂພນພຸ້ນ ມັນກໍງາມ. ໃຫ້ພາໄປເບິ່ງນະ. ຄລິບວິດີໂອນີ້ກໍອີຖ່າຍ ມັນກໍຍາວໜ້ອຍໜຶ່ງ ຍາວກໍອົດເບິ່ງນຳກັນ ເພາະວ່າມັນມີຄວາມຮູ້ໄດ້ສາລະ. ເອີຍ ນີ້ໆ ທຸກຄົນເບິ່ງ ນີ້ຖ່າຍດ້ານໜ້າສະໜາມບິນໃຫ້ເບິ່ງງາມໆ ແບບນີ້ແຫຼະ. ນີ້ ທາງພຸ້ນກໍຈະເປັນຕຶກຂອງອັນຫໍພັກຂອງພະນັກງານເຂົາ. ນີ້ ມາເບິ່ງຫົນທາງນີ້ ໂອ້ ທາງມັນງາມໆ ທຸກຄົນເອີຍ ສຸດໃຈ. ທີໂທ ທີໂທ ເຂົາແບ່ງເຮັດເປັນສອງເລນ ເຫັນບໍ່? ທາງພຸ້ນເລນ ເຮົາເລນໄປ ທາງພຸ້ນກໍເລນກັບມາ. ນີ້ແຫຼະ ແບ່ງທາງແນວນີ້ແລ້ວມັນຈຶ່ງປອດໄພເດ້ເນາະ ລົດມັນກໍແລ່ນ ມັນກໍໄປເລນໃຜເລນມັນເລີຍ ບໍ່ໄດ້ມາຟາກດຽວກັນ. ປູກກົກໄມ້ ປູກນັ້ນຂັ້ນກາງ ກໍບໍ່ເກີດອຸບັດຕິເຫດງ່າຍນະ ບໍ່ຊົນບໍ່ຕຳກັນງ່າຍ ເພາະວ່າລົດໄປເບື້ອງດຽວທາງດຽວກັນ. ທາງພຸ້ນເປັນຟາມ ເຫັນບໍ່? ຟາມງົວ ເຂົາເຈົ້າລ້ຽງງົວບັກຫຼາຍພຸ້ນນະ. ໂອ້ ງົວຂາວງົວແດງ ມີໝົດ. ໂອ້ ງາມເນາະ ເຫັນບໍ່? ບັນຍາກາດ ເອົາໄປທາງນີ້ກໍໄປຊອດພຸ້ນເລີຍເດ້ທຸກຄົນ ໄດ້ໄປຊອດປະຕູພຸ້ນແຫຼະ ປະຕູເຂົ້າສາມຫຼ່ຽມພຸ້ນແຫຼະ ປະຕູຫໍ ປະຕູຫຍັງພຸ້ນແຫຼະ ມີຫຼາຍປະຕູໂພດ ທາງເຂົ້າປະຕູສາມຫຼ່ຽມ ປະຕູຄາສິໂນຫັ້ນກໍ. ໂອ້ ວິວບັກງາມໆ ທຸກຄົນເອີຍ ສຸດຍອດເລີຍ ວິວສາມຫຼ່ຽມ ທາງໄປສາມ ທາງແມ່ນລະ ທາງໄປສາມຫຼ່ຽມທອງຄຳເນາະນີ້ເນາະ. ນີ້ວິວບັນຍາກາດການເດີນທາງຈາກສະໜາມບິນບໍ່ແກ້ວສາກົນໄປທີ່ຄາສິໂນເນາະ ໄປທີ່ຄາສິໂນ ຫຼືວ່າສາມຫຼ່ຽມທອງຄຳຫັ້ນແຫຼະ. ບັນຍາກາດທາງກໍດີໆ ແບບນີ້ເລີຍທຸກຄົນ ງາມເນາະ. ຖ່າຍຄລິບມານີ້ ໂອ້ ເບິ່ງມັນກໍງາມເດ້ທາງນີ້ນະ. ບິ່ງອັນນີ້ມັນງາມໆ ວິວມັນງາມໆ ໄປທາງພຸ້ນແຮ່ງມີດອຍ ມີພູຜາ ແຮ່ງຄັກ. ໂອ້ ຄັນທາງທົ່ວປະເທດລາວເຮັດແນວນີ້ໝົດນີ້ ຖືວ່າໄປມາເໜືອຫາໃຕ້ກໍສະດວກສະບາຍ ກໍໄວກໍ ໂອ້ ຫຼຸດຜ່ອນການເດີນທາງທີ່ມັນລຳບາກລ້າຊ້າເນາະ. ດຽວນີ້ທາງເປ່ເພຫຼາຍເດ້ ແຕ່ວ່າໃຊ້ງົບປະມານຫຼາຍເນາະ ຄືວ່າແຫຼະ ບໍ່ມີເງິນບໍ່ມີທຶນຫຼາຍກໍເຮັດບໍ່ໄດ້ດອກທາງແບບນີ້. ຈີນພວກນີ້ເຂົາມີເງິນຫຼາຍເດ້ ເຂົາສ້າງທາງ. ໂອ້ ນີ້ແມ່ນເຂົາປູກຫຍ້າ ປູກຫຍ້າໃຫ້ງົວເດ້ເບື້ອງນີ້ທຸກຄົນ ເຫັນບໍ່ນີ້ ລຽບແຄມທາງນີ້ ແມ່ນຫຍ້າ ເຂົາປູກຫຍ້າໃຫ້ງົວກິນເດ້ ບໍ່ແມ່ນວ່າອັນກົກໄມ້ກົກຕອກນັ້ນເດ້ ຫຍ້າງົວເນາະ ເຂົາເອີ້ນວ່າ. ໂອ້ ເທິງດອຍພຸ້ນ ເຂົາກໍເຮັດຫຍັງຮູ້ຢູ່ເທິງດອຍພຸ້ນ. ໂອ້ ມີລົດເຄນລົດຫຍັງຂຶ້ນໄປລະ. ໂອ້ ໄປສ້າງຫຍັງຕື່ມຢູ່ເທິງດອຍພຸ້ນ. ໂອເຄເນາະທຸກຄົນ ກໍຈະປະມານນີ້ແຫຼະ. ຖະໜົນຫົນທາງໄປກໍດີເວີຍນີ້ ບ້ານເມືອງ ຄັນວ່າ ໂອ້ ໄດ້ທາງແບບນີ້ໝົດນີ້ຄັກ ໂອ້ເນາະ. ໂອ້ ລາວເຮົາ ບອກໃຫ້ເຈົ້າເວີຍແປງໃຫ້ບໍ່? ມັນບໍ່ຢາກແປງອະເນາະ ບໍ່ແມ່ນບ່ອນມັນເຮັດວຽກ ບ່ອນມັນລົງທຶນກະງາມໆເນາະທຸກຄົນເນາະ. ພາຊົມບັນຍາກາດເດີ ບໍ່ໄດ້ ບໍ່ຮູ້ເວົ້າອີຫວ່າ ເມື່ອຍໄປວຽກຫາກໍມາເດ້ ກໍເລີຍເກັບບັນຍາກາດງາມໆໃຫ້ທຸກຄົນໄດ້ຊົມໄດ້ເບິ່ງນຳກັນ. ນີ້ທາງນີ້ກໍທາງໄປຖິ້ມຂີ້ເຫຍື້ອ ທາງເບື້ອງຊ້າຍນີ້ ອັນນ່າ ຊິໄປຖິ້ມຂີ້ເຫຍື້ອກໍໄປທາງນີ້ ນີ້ ເຫັນບໍ່? ໂອ້ ລົດເຂົາແລ່ນໄປຖິ້ມຂີ້ເຫຍື້ອ. ໂອ້ ເຂົາແປງທາງເບິ່ງກວ້າງແລ້ວ ທາງໄປຖິ້ມຂີ້ເຫຍື້ອນະ. ຕອນນັ້ນໄປແຄບໆ ໄດ້ລົດຄາຕະຫຼອດ. ອັນນີ້ເຫັນເຂົາວ່າເຂົາເທຄອນກຣີດໄປແລ້ວເດ້ ບ່ອນໄປຖິ້ມຂີ້ເຫຍື້ອນະ ບໍ່ທຳມະດາ. ໂອ້ ປາຂີ້ເຫຍື້ອເຂົາບັກໃຫຍ່ໆ ເຄີຍເຂົ້າໄປສອງເທື່ອ ສອງສາມເທື່ອ ປາຂີ້ເຫຍື້ອບັກໃຫຍ່ໆ ມີຄົນນອນຢູ່ພຸ້ນເລີຍ ເກັບຂີ້ເຫຍື້ອເປັນສ່ຳກັບບ້ານໜຶ່ງນະ ເຂົາຢູ່ຫັ້ນນະ ປະຊາຊົນອາໄສເກັບຂີ້ເຫຍື້ອ ເກັບເຫຼັກເສດຫຍັງຂາຍ. ແນ່ ນີ້ກໍພະມ້າ ຂີ່ລົດ ນັ່ງລົດນັ່ງລອງໄປເຮັດວຽກກັບພະມ້າບັກຫຼາຍໆ ພະມ້າຢູ່ສາມຫຼ່ຽມທອງຄຳ ພະມ້າຫຼາຍກວ່າລາວ ສຳລັບເຂົາເຮັດວຽກຢູ່ໃນຫັ້ນນະ ແຮງງານພະມ້າບັກຫຼາຍເດ້. ນີ້ກໍກວດຖະໜົນຫົນທາງ ເຂົາກໍກວດຖະໜົນຫົນທາງ ທາງນີ້ມີຂີ້ດິນນີ້ ຂີ້ດອນນີ້ ມັນກໍກວດຮັບຜິດຊອບຫັ້ນແຫຼະ ວຽກແຕ່ລະມື້ກໍກວດຫົນທາງ. ດຽວຊິໃຫ້ເບິ່ງພຸ້ນເດີ ເຫັນບໍ່? ພຸ້ນ ເຫັນຄາສິໂນທາງໜ້າພຸ້ນລະ. ວິດີໂອມັນຍາວໜຶ່ງກໍອົດເບິ່ງເດີ ເພາະວ່າມັນມີພາໄປເບິ່ງຄາສິໂນ ຊິພາຖ່າຍຕັ້ງແຕ່ສະໜາມບິນເລີຍນະ ຖ່າຍແຕ່ສະໜາມບິນ ແລ້ວກໍອອກຈາກສະໜາມບິນມາຮອດປາກປະຕູຄາສິໂນເລີຍນະນີ້. ພາເບິ່ງວ່າມັນຂີ່ລົດໄປທາງນີ້ແລ້ວໄປຊອດຢູ່ປະຕູໃດເນາະ. ຊິຮອດແລ້ວ ທາງໜ້າພຸ້ນທຸກຄົນ ເຫັນບໍ່? ພຸ້ນ ຄາສິໂນ ທາງຂ້າງເບື້ອງຂວານີ້ກໍເປັນໜອງເດ້ນີ້ ເປັນໜອງເຂົາໃຫ້ຕຶກປາ ໃຫ້ຝຶກປາເດ້ນີ້. ໃຜທີ່ຢາກມາຕຶກປາກໍມານີ້ໄດ້ ເສຍເງິນເຂົາໄດ້ຫັ້ນແຫຼະ. ໜອງກວ້າງເຕີບ. ນີ້ທຸກຄົນເຫັນບໍ່? ທາງໜ້າຫັ້ນກໍຈະແມ່ນຄາສິໂນແລ້ວ ເຫັນບໍ່? ໂອ້ ເປັນຕຶກ ເປັນຕຶກຫັ້ນກໍຄາສິໂນເຂົາເຮັດນະ. ໂອ້ ສ້າງຂຶ້ນເລື້ອຍໆ ໃຜນະມີເງິນທຶນຫຼາຍເທົ່າໃດວະ ຕຶກບັກສູງໆ ບັກໃຫຍ່ເນາະ. ນີ້ກໍສ້າງໃໝ່ ສ້າງໃໝ່ເລື້ອຍໆ ມາເຮັດນະ. ຄັກໆໆໆເນາະ. ໂອ້ ນີ້ທຸກຄົນ ຄັນເຮົາລຸກຈາກສະໜາມບິນມາ ກໍຈະມາຊອດໃສ່ປະຕູນີ້ ນີ້ ມາຊອດໃສ່ປະຕູນີ້ ແລ້ວກໍຈະເປັນທາງເຂົ້າໄປຄາສິໂນເລີຍນີ້. ໂອ້ຍ ໂອ້ຍ ທາງນີ້ກໍເປັນທາງເຂົ້າໄປຄາສິໂນເລີຍນີ້ ເຫັນບໍ່? ເຂົ້າທາງນີ້ ເຂົ້າປະຕູພຸ້ນກໍໄດ້. ນີ້ ກໍປະມານນີ້ແຫຼະເນາະ. ດຽວຖ່າຍສ່ຳນີ້ໃຫ້ເບິ່ງກໍພໍແລ້ວ. ໂອ້ ປວດແຂນແລ້ວນີ້. ນີ້ເດີທຸກຄົນ ດຽວຄລິບໜ້າຖ່າຍໃຫ້ເບິ່ງໃໝ່. ແຕ່ລົດໄປເຂົ້າໄປໃນພຸ້ນລະ ຊິຖ່າຍວິວມັນໄດ້ງາມໆ ຕຶກໄດ້ງາມໆ ຊິພາເຂົ້າໄປເບິ່ງເດີ. ຜູ້ໃດຢາກເບິ່ງກໍຢ່າລືມຄອມເມັນ ໃຫ້ເຂົ້າມາເບິ່ງ ແລ້ວກໍຢ່າລືມຄອມເມັນແດ່ ມີສ່ວນຮ່ວມແດ່ເນາະ ເຟສຈຶ່ງຈະບໍ່ໄດ້ປິດກັ້ນ. ໂອເຄ ບາຍບາຍ see you next time ບາຍບາຍ.